ໃສ່ຕະກຸດ ກູກະຊິເຕະຕະກຸດຂາດ ບໍ່ຕ້ອງວ່າເລື່ອງໜ້າຕາ ເພາະວ່າໜ້າມຶງມັນອຸບາດ. ຖ້າມຶງງຽບບໍ່ມີຫຍັງເຮັດ ມຶງກະໄປເຮັດກັບຟຸດບາດ ໄອ້ສັດ. ໂອເຄ ຂໍຢຸດອະທິບາຍແປັບກ່ອນທີ່ຈະໄປວິດີໂອຕໍ່ໄປ. ຖ້າອາທິດແລ້ວນີ້ໃຜໄດ້ໄປງານ Lao Hip Hop Festival ຄືຊິໄດ້ເບິ່ງເນາະວ່າມີງານ Rap Battle ຫຼືວ່າ MC Battle ແຂ່ງຂັນກັນຢ່າງດຸເດືອດເລີຍ. ເຊິ່ງນີ້ອາດຈະເປັນຄັ້ງທຳອິດໃນປະຫວັດສາດທີ່ວ່າພວກເຮົາເອົາ Rap Battle ນີ້ຂຶ້ນມາໃນເວທີໃຫຍ່ ແລ້ວກະແຂ່ງຂັນກັນແບບບໍ່ເຊັນເຊີເລີຍ. ຄືງານນ້ອຍ ຫຼືວ່າເປັນ Underground ຫັ້ນກະມີຫຼາຍຢູ່ດອກເນາະ, ແຕ່ວ່າອັນນີ້ເຮົາຈັດຢູ່ ມ.ເດີນທາງໜ້າ ມ.ເລີຍ ແລ້ວກະຕິດກັບຖະໜົນໃຫຍ່ອີກຫັ້ນນະ. ຄົນຈອດລົດເບິ່ງເຕັມເລີຍມື້ນັ້ນ, ເຊິ່ງວ່າຄົນທີ່ມາຫັ້ນກະຫຼາຍແລ້ວຫັ້ນນະ, ແລ້ວຍັງມີຄົນເອົາໂທລະສັບຂຶ້ນມາຖ່າຍເກັບໄວ້ແຊ ແລ້ວກະຍັງມີໄລຟ໌ສົດອີ່ຫຍັງອີກຫັ້ນນະ. ເຊິ່ງການແຂ່ງຂັນນີ້ກະໄດ້ໃຊ້ຄວາມຮຸນແຮງພໍສົມຄວນ. ບັກຫ່ານີ້ຊື່ລິ້ວປາກ ແລ້ວກູຊື່ລິ້ວ ດຽວນີ້ກູຄິດແບບກຳຈັດ ກູບໍ່ຮູ້ຈັກລິ້ວມຶງ ກູຮູ້ແຕ່ລິ້ວທີ່ສຳພັນບັກຄວາຍ. ບັດນີ້ເຈົ້າຕ້ອງເຂົ້າໃຈກ່ອນວ່າ ການເລີ່ມຕົ້ນ ຈຸດເລີ່ມຕົ້ນແຕ່ກີ້ຂອງຮິບຮອບ ຫຼືວ່າ Rap Battle ນີ້ນະ ມັນມາໄດ້ຈັ່ງໃດ? ແທ້ຈິງແລ້ວທີ່ເພິ່ນສ້າງຂຶ້ນມາຫັ້ນແມ່ນຢາກຍຸຕິຄວາມຮຸນແຮງ, ຢຸດການແບ່ງແຍກກັນ. ຄືຕອນນັ້ນສະໄໝແຕ່ກີ້ຢູ່ອາເມລິກາ ເຂົາເຈົ້າຈະແບ່ງແຍກແກ້ງນັ້ນແກ້ງນີ້ ບ້ານນັ້ນບ້ານນີ້ກັນ, ແລ້ວຖ້າເກີດວ່າເຈົ້າໄປຢຽບບ້ານເຂົາ ຫຼືວ່າເຂົາມາຢຽບບ້ານເຈົ້າ ມັນຈະມີການຕີກັນ ຂ້າກັນ ຟັນແທງກັນແນ່ນອນຫັ້ນນະ. ແລ້ວບັດນີ້ມື້ໜຶ່ງກໍມີຄົນຂຶ້ນມາເວົ້າວ່າ ໂອເຄ ໄປ ຄັນຢາກເຈີກັນແທ້ໆກໍມາ ມາສູ້ກັນໂລດ, ແຕ່ເຮົາມາສູ້ກັນໃນແນວທາງ ແລະກະວິທີທີ່ສັນຕິດີກວ່າ. ຈຶ່ງເກີດມາມີການແຂ່ງເຕັ້ນກັນ, ແຂ່ງງານສິລະປະກັນ, ແຂ່ງດີເຈ ແລ້ວກະຍັງມີ Rap Battle ເກີດຂຶ້ນນີ້ລະເນາະ. ຄືເຮົາມາແຂ່ງກັນສູ້ກັນຢູ່ ແຕ່ສູ້ກັນດ້ວຍຜົນງານ, ດ້ວຍຝີມື, ດ້ວຍຝີປາກ, ບໍ່ແມ່ນສູ້ກັນດ້ວຍການຂ້າລັນຟັນແທງ ໃຫ້ອີກຝ່າຍໜຶ່ງເຈັບ ຫຼືວ່າໃຫ້ອີກຝ່າຍໜຶ່ງຕາຍຫຍັງຊີ້ນະ, ບໍ່ມີການແຕະຕ້ອງສຳຜັດໂຕກັນ. ອັນນີ້ແມ່ນປະຫວັດຄ່າວໆ ແບບໄວໆດ່ວນໆເດີ. ຖືວ່າກູຂີ້ດຽດ ແບບວ່າກູລັງກຽດ ຢ່າເຂົ້າມາໃກ້ກູ ດຽວໜ້າມຶງອັນຊິຖືກກູແຈກ ແລ້ວມຶງບໍ່ວ່າຕັດໜ້າທີ່ໄປໄກໆ ສຸກຢ່າມາທຽບ. ແລະອີກຢ່າງໜຶ່ງທີ່ສຳຄັນ ຢາກໃຫ້ທຸກຄົນເຂົ້າໃຈວ່າ Rap Battle ບໍ່ແມ່ນການທີ່ເຈົ້າຈະໃຊ້ຄຳເວົ້າຫຍາບໆ ໃຊ້ຄຳເວົ້າຮຸນແຮງ ດ່າພໍ່ດ່າແມ່ຄົນອື່ນ ແລ້ວເຈົ້າຊິຊະນະຫັ້ນນະ. ມັນຕັດສິນກັນຢູ່ທີ່ແນວຄິດ, ຄວາມຄ່ອງຈອງ, ຄວາມຕໍ່ເນື່ອງຂອງການໃຊ້ພາສາ. ສຳລັບຂ້ອຍ ສະກິລໂຕນີ້ມັນກະຊິຄ້າຍໆກັບທັກສະຂອງນັກກະວີເລີຍແຫຼະເນາະ. ໂອເຄ ຈາກນີ້ໄປຫວັງວ່າຄົນຈະບໍ່ເຂົ້າໃຈໃນ Rap Battle ຫຼືວ່າ Hip Hop ໄປໃນທາງທີ່ຜິດ. ເບິ່ງຄືເຂົາເຈົ້າແຂ່ງກັນຢູ່ ແບບເອົາຈິງເອົາຈັງຫັ້ນນະເທິງເວທີ, ແຕ່ພວກເຈົ້າກະເຫັນແມ່ນບໍ່ວ່າ ບາດຈົບງານແລ້ວ ບາດ Battle ແຂ່ງກັນແລ້ວໆ ເຂົາເຈົ້າກະຈັບມືເປັນໝູ່ກັນ ຮ່ວມພັດທະນາຝີມືໂຕເອງ ແລ້ວກະມາເຈີກັນອີກປີໜ້າ. ເດັກນ້ອຍ ໄວລຸ້ນ ເຍົາວະຊົນທຸກຄົນທີ່ເຂົ້າຮ່ວມໃນງານຂອງພວກເຮົາ ເຂົາເຈົ້າຄ່ອນຂ້າງຈະຕັ້ງໃຈ ແລ້ວກະໂຟກັສໃນສິ່ງທີ່ເຂົາເຈົ້າເຮັດຫັ້ນນະ ກວ່າຈະໄດ້ແບບຝີມືທີ່ວ່າມາເຫັນໂຊຢູ່ເທິງເວທີ. ເບິ່ງຄືງ່າຍໆເນາະ ແຕ່ວ່າຂ້ອຍຮູ້ເລີຍວ່າທຸກຄົນຊ້ອມເປັນເດືອນ ເປັນປີ ເປັນຫຼາຍປີກວ່າຊິໄດ້ແບບຊັ້ນມາຫັ້ນນະ. ເມື່ອເປັນແບບນີ້ແລ້ວ ເຂົາເຈົ້າຈະບໍ່ມີເວລາໄປຄິດໃນເລື່ອງທີ່ບໍ່ດີ ໃນເລື່ອງມົ້ວສຸມຢາເສບຕິດຫຍັງຕ່າງໆຫັ້ນນະ. ພວກເຮົາບໍ່ມີເວລາໃຫ້ກັບພວກນັ້ນດອກ. ມຶງກັບໄປເສຍຄ່າໄຟ ຍ້ອນມຶງເຮັດສຽງຈັ່ງໄຫ້ ເຮັດທຳທ່າຜີບ້າເປັນເນັດໄອດອລ ຂໍໂທດ ມຶງຍັງບໍ່ດັງສູ້ເບຍດາໄນ. ສິ່ງທີ່ເຮົາຄິດຢ່າງດຽວແມ່ນຢາກຮຽນຮູ້ເພີ່ມເຕີມ ແລ້ວກະພັດທະນາຕົວເອງໃຫ້ດີຂຶ້ນກວ່າເກົ່າ. ຫວັງວ່າຜູ້ໃຫຍ່ ແລ້ວກະຫຼາຍໆຄົນທີ່ຟັງຢູ່ຈະເຂົ້າໃຈ ເຫັນໃນດ້ານທີ່ດີຂອງພວກເຮົາ, ໄວ້ໃຈ ແລ້ວກະສະໜັບສະໜູນພວກເຮົາຕື່ມອີກເດີ. Thank you ຫຼາຍໆ. ພະເອກໂຄດເລີຍຄລິບນີ້ກູ.